ໄປເບິ່ງຄວາມພະຍາຍາມຂອງຄົນກຳປູເຈຍກັນ, ບໍ່ມັກປະເທດໄທ ແຕ່ກໍມີຄວາມພະຍາຍາມທີ່ຈະເຂົ້າປະເທດໄທ. ເລື່ອງນີ້ ສື່ກຳປູເຈຍລາຍງານວ່າ ຜູ້ໂດຍສານຊາວກຳປູເຈຍເດີນທາງມາຈາກປະເທດ ສປປ ລາວ ເດີນທາງມາຮອດທ່າອາກາດສະຍານດອນເມືອງປະເທດໄທ, ແຕ່ເຈົ້າໜ້າທີ່ຕວດຄົນເຂົ້າເມືອງຂອງໄທປະຕິເສດຍອມຮັບບໍ່ໃຫ້ເຂົ້າປະເທດເນາະທຸກຄົນ, ໂດຍລະບຸວ່າພົນລະເມືອງຂອງກຳປູເຈຍບໍ່ໄດ້ຮັບອະນຸຍາດໃຫ້ເຂົ້າປະເທດໄທ. ທັງນີ້ໄປເບິ່ງໃນສ່ວນຄອມເມັນຂອງຄົນໄທກໍບອກວ່າ ຈັກຊິມາອີ່ຫຍັງເນາະ, ວີຊາກໍບໍ່ມີ, ຈັກຊິມາອີ່ຫຍັງ, ຊິມາເປັນນັກທ່ອງທ່ຽວບໍ? ມັນກໍຄືຟັງບໍ່ຂຶ້ນເນາະ, ເພາະວ່າຕອນນີ້ກໍມີການປິດປະເທດແມ່ນບໍ່ລະ? ວີຊາກໍບໍ່ຊັດເຈນ, ເຂົາວ່າ ແລະ ບາງຄົນບອກວ່າເຈົ້າໜ້າທີ່ ຕມ ນະ ເຮັດຖືກຕ້ອງແລ້ວ, ມາດຕະການປ້ອງກັນປະເທດ. ໂດຍລວມແລ້ວ ປະຊາຊົນໄທເຫັນນຳ 100% ກັບການກະທຳຂອງເຈົ້າໜ້າທີ່ ຕມ.